ດູແລນຳກັນນີ້ແຫຼະ. ດູແລນຳກັນ. ໂອ້ ເບິ່ງນຳກັນໝົດທຸກຄົນ. ໂດຍ ໂດຍ ໂດຍ. ມີແຕ່ວ່າຜູ້ຍິງ ຜູ້ນ້ອງຫຼ້າໝູ່ຫັ້ນເນາະ ໂດຍ ໂດຍ ທີ່ວ່າຢູ່ກັບແຖບກັບລາວເນາະ. ໂດຍ ໂດຍ ໂດຍ. ອໍ ໂດຍ ແບບວ່າເຂົ້ານ້ຳແຫຼະ ຊຸມຂ້ອຍນະຫາແຫຼະ ເຮັດແຫຼະ ມັນເບິດແຫຼະ ປ່ຽນກັນໄປສີໃຫ້ເພິ່ນ. ອໍ ຄືວ່າອາທິດນີ້ເຈົ້າສີ. ໂດຍ. ສົມມຸດວ່າບັດເບິດອີກບັດໜ້າແລ້ວຜູ້ນີ້ສີ. ໂດຍ ໂດຍ ໂດຍ. ອໍ ເຮັດນາກໍແບ່ງກັນເຮັດຄົນເຄິ່ງ. ແນວບໍ່ມີຜູ້ຢູ່ເດ້. ໄປຫາກິນຫາຢາກກໍໄດ້ແລ້ວເອົາເມືອໃຫ້ເພິ່ນ. ອໍ ຫຼືເທື່ອໄດ້ເງິນຂາຍຖ່ານຫຼາຍກໍເອົາໄປໃຫ້ເພິ່ນແສນສອງແສນ. ແບ່ງເພິ່ນ ແບ່ງເພິ່ນໃຊ້ເນາະ. ໂດຍ. ເພິ່ນໄດ້ຊື້ເນາະ ເພາະເພິ່ນໄດ້ໃຊ້ໄດ້ຈ່າຍ. ໂດຍ ໂດຍ. ຕາມແຕ່ຜູ້ຢາກຢືມນະ ເງິນຄຳນະ ເຮົາບໍ່ມີເຮົາກະຢືມ ສົມເຮົາບໍ່ມີ. ແລ້ວແຕ່ຜູ້ເພິ່ນມີເພິ່ນກະຢືມໄດ້ແດ່ໜ້ອຍໜຶ່ງ. ໂດຍ ໂດຍ. ຜູ້ມີກະເພິ່ນບໍ່ຢາກໃຫ້ກະຜິດໃຜເນາະ. ແລ້ວແຕ່ເພິ່ນແດ່ເນາະ. ແລ້ວແຕ່ເພິ່ນ. ແລ້ວແຕ່ ຄືທັງພໍ່ທັງແມ່ກະແບບວ່າບໍ່ໄດ້ວ່າຊິວ່າວັກແວ່ນເອົາເນາະ. ໂດຍ ໂດຍ. ແລ້ວແຕ່ລູກເຕົ້າຊິໃຫ້ ຄືລາວກະບໍ່ໄດ້ວ່ານັ້ນນີ້ ສົມມຸດເຂົ້າກະແຄ່ວ່າເຂົ້າເບິດແຫຼະ ລາວບອກວ່າເຂົ້າເບິດແລ້ວເດີສູເອີຍ ແບບນີ້ເນາະ. ໂດຍ. ແຕ່ກີ້ແຕ່ກ່ອນກະແບບຄິດຢູ່ບໍ່ວ່າແບບຊິມີຢູທູບຫຍັງເຂົ້າມາຖ່າຍຊຸມເຈົ້າ? ບໍ່ຄິດແຫຼະ. ຮະ? ບໍ່ຝັນແຫຼະ. ບໍ່ຝັນເນາະ. ໂດຍ. ບໍ່ໄດ້ມີຄົນຄ່ອຍເຂົ້າມາບໍ່ໃນໝູ່ບ້ານ? ບໍ່ມີເດ້. ເຫັນແຕ່ໃນໂທລະສັບເນາະ. ໂດຍ ໂດຍ ໂດຍ. ສະເພາະເຂົາແມ່ຕູ້ເພິ່ນຈຶ່ງບໍ່ຈັກຫຍັງວ່າຊຸມເຮົາມາຫຍັງເນາະ. ໂດຍ ແມ່ນ. ລາວບໍ່ໄດ້ຈັກໄດ້ວ່າຊຸມເຮົາມາ ລາວບໍ່ຮູ້ຊ້ຳ. ແຕ່ເຮົາກໍຍັງບໍ່ຮູ້ ແຕ່ຂ້ອຍກໍຍັງບໍ່ຮູ້ຄືກັນ. ເພາະວ່າມັນບໍ່ມີຄົນເຄີຍເຂົ້າມາພີ່ນ້ອງເນາະ. ໂດຍ. ສົມມຸດວ່າຄັນຄືເຮົາເຮັດເຮືອນເຮັດຊານຂຶ້ນນີ້ ຢ້ານເປັນຫຼັງທຳອິດບໍ່ຈັກບໍ່? ໂດຍ. ນຳໝູ່ບ້ານນີ້ແຫຼະ. ແມ່ນໆ ໂດຍແຫຼະ. ຍັງບໍ່ມີໃຜ ບໍ່? ຍັງບໍ່ມີ ຍັງບໍ່ມີ. ອັນນີ້ກໍຄືພໍ່ແມ່ເວົ້າຫັ້ນແຫຼະ ຈັກຊິເຊື່ອໄດ້ຈັ່ງໃດ ເພິ່ນບໍ່ເຊື່ອນະ ເພາະວ່າບໍ່ມີຄົນເຄີຍເຫັນນະນະ. ລາວເວົ້າຢູ່ ລາວວ່າ ລາວບໍ່ເຊື່ອເຮົາ ລາວວ່າ ເວົ້າໄປກໍຢ້ານອາຍໝູ່ ຢ້ານເອ້ມ. ລາວກໍຢ້ານໝູ່ມາເວົ້າວ່າ ໃນໃສວ່າເຂົາຊິມາເຮັດເຮືອນເຮັດຊານໃຫ້ ແລ້ວຈັກຊິຕອບໝູ່ແນວໃດຫັ້ນນະ. ລາວກໍເປັນ ລາວຄິດຖືກແລ້ວ ລາວຢ້ານໜຶ່ງ ຄັນມັນເກີດຂຶ້ນຈັ່ງເວົ້າ ເພິ່ນວ່າ ລູກເອີຍ ວ່າ. ແລ້ວແນວໃດຈັ່ງພາກັນໄປມ້ຽນ ເດີ່ນມ້ຽນທີ່ຊະມື້ວານ? ໄດ້ຍິນເພິ່ນເວົ້ານີ້ແຫຼະ ໄດ້ຍິນບອກວ່າໄປມ້ຽນເດີວ່າ. ເຮົາເວົ້າວ່າມື້ອື່ນນີ້ ເຮົາບອກນ້ອງອ້ວນວ່າມື້ອື່ນນີ້ເຄຍພື້ນທີ່ເດີ. ໂດຍ. ເພິ່ນໄດ້ອາດຈະສອນຊຸມເຈົ້າຟັງເນາະ. ໂດຍ ໂດຍ ແມ່ນ. ທີແລກນະເພິ່ນວ່າຢາກເອົາໄກ່ກົກພ້າວເນາະ ຂ້ອຍບໍ່ໃຫ້ເອົາໂຕນັ້ນ ມັນບໍ່ຄັກ ຕົວທາງໂລດ. ບ່ອນທາງ ມັນບໍ່ໄດ້ແບກ ເຮົາວັດ ເຮົາແທກເບິ່ງນີ້ ມັນບໍ່ໄດ້ ມັນບໍ່ໄດ້ແບກ ແລ້ວເຮົາກໍເລີຍມາແທກໂຕນີ້ນະ ທັນໄດ້ແທກ ແລ້ວເຮົາຊິໃຫ້ເຈົ້າຖືແມັດອອກໄປພຸ້ນ ບັດເຮົາກັບທາງກັບອອກໄປ. ໂດຍ. ມັນບໍ່ໄດ້ ແລ້ວເຮົາກໍເລີຍບໍ່ໄດ້ແທກນຳ. ໂດຍ. ມັນບໍ່ໄດ້ແບບທີ່ຜູ້ໃຫຍ່ເພິ່ນສົ່ງມາໃຫ້ເຮົາເບິ່ງ. ແມ່ນ. ແລ້ວຊິແທກເບິ່ງໃໝ່ ມື້ນັ້ນເຮົາແທກແລ້ວ ມື້ນີ້ເຮົາບໍ່ໄດ້ເອົາແມັດມາ ແລ້ວໄປເອົາແມັດນຳເຈົ້າ ໃຫ້ເຈົ້າໄປແທກເບິ່ງອີກ. ໄປວັດໃໝ່ເນາະ. ໂດຍ. ໄປແທກເບິ່ງໃໝ່. ໂດຍ. ເຂົາເລົ່າໃຫ້ຟັງ ແລ້ວກໍເລີຍພາກັນໄປເກັບມາມື້ເຊົ້ານີ້ຈົນຕົກໃຈ ຄືແປນແທ້ ນ້ອງອ້ວນຄືຊິເຮັດຜູ້ດຽວໄດ້ອັນນີ້ວ່າ ໄປຖາມຕາຍາຍໂລດວ່າ ຊຸມນັ້ນແຫຼະມາວ່າ ມາຊ່ອຍກັນສີ່ຄົນ. ຕອນແລງແຫຼະ ເຂົ້າໄປ ເຂົ້າໄປເພິ່ນວ່າເຫັນນາງອ້ວນນັ້ນລະກັບແມ່ໃຫຍ່ນະ ເສຍຫຍ້າຢູ່. ແລ້ວບອກວ່າໃຫ້ລາວຢຸດວ່າ ຊິມາເຮັດໃຫ້ດອກແມ່ເອີຍວ່າ ລາວກໍເລີຍຢຸດ. ຕອນແລກລາວເຮັດເອງ. ຕອນແລກລາວເຮັດເອງ. ເພາະວ່າຊຸມເຈົ້າກໍບໍ່ຈັກເດ້ເນາະ. ໂດຍ. ແຕ່ບໍ່ຈັກເດ້. ເຂົ້າເມືອພັດເຫັນເສຍຫຍ້າ ກະທຶບຢູ່ກັບນ້ອງ. ອໍ ກໍເລີຍສົງສານເພິ່ນ. ໂດຍ. ກໍເລີຍວ່າບໍ່ໃຫ້ເພິ່ນເຮັດ. ໃຫ້ຢຸດຊະແມ່ເອີຍວ່າ ຊິມາເສຍໃຫ້ດອກວ່າ. ຄ່ຳແລ້ວເດ້. ຕອນນີ້ເວົ້າງ່າຍໆວ່າ ນຳຊາວບ້ານຊາວຫຍັງກໍບາງເທື່ອທີ່ເຫັນຊຸມເຮົາເຂົ້າມາກໍແບບວ່າຍັງຕື່ນໆຢູ່ຈັ່ງເນາະ. ໂດຍ. ອາດຈະຍັງຕື່ນໆຢູ່ ພຸ້ນແຫຼະ ຟັງເບິ່ງບັດ ຖ້າວ່າອຸປະກອນແມ່ນຫຍັງມາພຸ້ນແຫຼະ ເຮົາຈັ່ງຊິໄດ້ໄປແຈ້ງທາງນາຍບ້ານອີກເທື່ອໜຶ່ງ. ແມ່ນ. ຊິໄດ້ເປີດໂຕກັບເພິ່ນເລີຍ. ວ່າປົກກະຕິເຮົາເຂົ້າບ້ານໃດກໍເຮົາຈະຄຸຍກັບນາຍບ້ານຢູ່ແລ້ວນະ. ໂດຍ. ແຕ່ວ່າອັນນີ້ມັນຍັງບໍ່ເປັນທາງການປານໃດ. ໂດຍ. ມາແບບມານຳເຂົາພໍ່ຈ້ອຍກໍວ່າແມ່ນແຫຼະເນາະ. ແມ່ນ. ມາພ້ອມກັນກັບເພິ່ນ ມື້ມາສົ່ງຫັ້ນແຫຼະ ມາພ້ອມກັນກັບເພິ່ນກໍວ່າແມ່ນແຫຼະ ພີ່ນ້ອງເອີຍ. ມາບັດຕອນແລກຄືເວົ້າແຫຼະ ທາງໄອ້ມົດຕອນລາວຢູ່ພຸ້ນ ລາວອາດຊິເມົາແດ່ ລາວກໍເວົ້າວ່າບໍ່ໄດ້ເຖິງຂັ້ນນີ້ຫັ້ນນະ. ໂດຍ. ບັດເຮົາມາເຫັນຕົວຈິງແລ້ວມັນບັດ ນະ ຖ້າມັນບໍ່ແມ່ນເລື່ອງຈິງ ມັນກໍວ່າ ເພາະລາວບໍ່ໄດ້ຍາກເລື່ອງນັ້ນອັນນີ້ຫັ້ນນະ. ໂດຍ. ບັດເຮົາມາເຫັນ ເຫັນຕາເຫັນຍາຍລາວຢູ່ຫ້ອງນ້ຳຫ້ອງຫຍັງ ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍເພິ່ນຢາກຊ່ວຍ ຢາກສົງສານເນາະ. ໂດຍ. ນີ້ແຫຼະ ອັນນີ້ຄືວ່າບຸນວາສະໜາທີ່ນີ້ເນາະ. ແຕ່ວ່າກໍຄືທາງຄອບຄົວຂອງທາງລຸງທາງຫຍັງ ທາງອ້າຍໆນີ້ກໍເບິ່ງໄປເລື້ອຍໆ ຄະແນນວ່າມີຜູ້ຖ່າຍ. ໂດຍ. ຜູ້ໃຫຍ່ເພິ່ນເບິ່ງເອງດອກ ຂໍແຄ່ວ່າເຮົາລຸ ເຮົາຂະຫຍັນ. ໂດຍ. ແມ່ນ. ເຮົາລຸ ເຮົາຂະຫຍັນ ເຮົາເຮັດແບບນີ້ແຫຼະ. ແຕ່ດຽວນີ້ກໍ FC ເພິ່ນກໍຍັງວ່າເດ້ ຊຸມເຈົ້າແຕ່ງພາເຂົ້າພານ້ຳໃຫ້ທີມງານກິນເນາະ. ມາເທື່ອໃດກໍແຕ່ງຫາພາເຂົ້າພານ້ຳໃຫ້ກິນ. ບາງບ່ອນນີ້ບໍ່ໄດ້ມີໄດ໋ອ້າຍເອີຍ. ອັນນີ້ເຮົາກໍເວົ້າແບບຕົງໆເລີຍ ບາງບ່ອນ ແມ່ນ ເອົາຫັ້ນເອົານີ້ ຊຸມເຮົາຊື້ເອົາ ຈ່າຍເງິນເອົາ ຢາກໄດ້ຫຍັງ. ໂດຍ. ແຕ່ອັນນີ້ກໍເຫັນ ອໍ ທາງລຸງລາວແກ່ກົກຂາມ ລາວຂຶ້ນຫາ ລາວບໍ່ເອົາຈັກຂຶ້ນໄປເນາະ. ໂດຍ. ຢ້ານຕົກນະຕິ. ບໍ່ ແຕ່ເຮົາເຮັດຕະກີ້ ເຮົາເອົາຈັກຂຶ້ນໄປ ເຮົາຕັດລົງເທື່ອສັ້ນ ຕັດລົງເທື່ອສັ້ນ. ບໍ່ ຕະກີ້ເຮົາກໍເຮັດ ເຮົາກໍເຮັດຄືກັນ ເຮັດຖ່ານກັບ ເຮົາກໍເຮັດຖ່ານ. ແຕ່ເກົ່າເພິ່ນໃຫ້ຂ້ອຍແຫຼະໄປຕັດເອົາ ຂ້ອຍບໍ່ມີຈັກ ຢ້ານ. ຖືວ່າດີຄືກັນ ໄປຊັ້ນກໍມັນຢ້ານພາດເນາະ. ໂດຍ. ມື້ນີ້ກໍທາງແມ່ເພິ່ນຢູ່ທາງອັນອອສເຕຣເລຍເນາະ ຜູ້ເພິ່ນຈະສົມທົບຊ່ວຍກັນກັບທາງອັນນັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກໍມອບເງິນ ຊິເອົາເງິນມາໃຫ້ເຈົ້າ ບໍ່ຫຼາຍດອກ ນ້ຳໃຈເພິ່ນ. ໂດຍ. ເພິ່ນກໍຍັງເບິ່ງໄປກ່ອນ ສຳລັບທາງຄອບຄົວເຈົ້າ ເບິ່ງຄອບຄົວເຈົ້າເນາະ. ກໍຍັງເບິ່ງໄປກ່ອນ ເງິນກໍບໍ່ຫຼາຍດອກ ພີ່ນ້ອງເອີຍ ຄິດນ້ຳໃຈຈາກເພິ່ນເນາະ ເອົາ ແມ່ນ ໄປ ຂໍໃຫ້ໄດ້ຊື້ຂະໜົມ 500 ບາດ. ໂດຍ. ເພິ່ນມີນ້ຳໃຈ. ໂດຍ 100 ບາດ ເອົາເງິນໃຫ້ມາແລ້ວ ເພິ່ນຫາກໍເຫັນຄລິບເພິ່ນຫັ້ນນະ. ໂອ້ຍ ມີແຕ່ວ່າໃຫ້ຊຸມເຈົ້າຂອບມຸກຂອບໃຈແມ່ເພິ່ນເດີ ເພິ່ນບໍ່ໄດ້ອອກຊື່ອອກສຽງດອກ ເພິ່ນຢູ່ອອສເຕຣເລຍ. ໂດຍ ໂດຍ ເພິ່ນກໍຊື້ອັນກະເພາະກາແຟເດ້ ໃຫ້ພໍ່ຕູ້ແມ່ຕູ້ ຊື້ ໂດຍ ສົ່ງເສື້ອຜ້າໃຫ້ຊຸມຄອມແມ່ຕູ້ມື້ນີ້ ກໍອຸດໜູນຫຼາຍຢ່າງຢູ່ນຳຕູ້ ຕິບເຂົ້າຕິບນ້ຳ ເພິ່ນກໍຊື້ຊ່ອຍ. ມີແຕ່ວ່າໃຫ້ຊຸມເຈົ້າຂອບມຸກຂອບໃຈແມ່ເພິ່ນ ຂອບມຸກຂອບໃຈເນາະ. ເອົາອວຍພອນໃຫ້ເພິ່ນ ບໍ່ເປັນ ເອົາແບບຄຳອວຍພອນ ຂອບມຸກຂອບໃຈເພິ່ນນະ. ຂອບໃຈພໍ່ແມ່ທີ່ຊ່ວຍເນາະ ຂໍໃຫ້ເພິ່ນສຸຂະພາບແຂງແຮງ ຂໍໃຫ້ເພິ່ນລ່ຳລວຍຕໍ່ໄປເນາະ ຂໍໃຫ້ເພິ່ນໂຊກດີ ຂໍໃຫ້ມີແຕ່ຄວາມສຸກເນາະ. ໂດຍ. ຄວາມຈະເລີນ. ໂດຍ. ຄວາມເຈັບຄວາມໄຂ້ຢ່າໃຫ້ມີ. ໂດຍ. ທາງເອື້ອຍລ່ຳເດ້ ເວົ້າເບິ່ງຢູ່. ຂໍໃຫ້ຊີວິດເຈົ້າມີແຕ່ຄວາມສຸກ ຄວາມຈະເລີນ. ເວົ້າບໍ່ເປັນ. ດຽວເຮົາຊິເວົ້າເດີ ເດີ. ລະເມີກັນ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃນໜ້າທີ່ການງານ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເນາະ. ໂດຍ. ທຸກສິ່ງທຸກຢ່າງທີ່ວ່າແມ່ໃຫ້ທາງອັນ ທາງລຸງຂອງອັນເອື້ອຍມົດ ຫຼືວ່າທາງລຸງຂອງພໍ່ຈ້ອຍນີ້ກະຂໍໃຫ້ກັບຄືນສູ່ຕົວແມ່ຮ້ອຍເທົ່າພັນເທົ່າເດີເນາະ ສາທຸ ເນາະ ພີ່ນ້ອງເອີຍເນາະ. ນີ້ກະຊິປະມານນີ້ແຫຼະ ດຽວວຽງຊິຕໍ່ອີກ EP ໜຶ່ງເນາະ ພີ່ນ້ອງເນາະ ກະຍັງຊິມີເລື່ອງຖ່າຍໄປອີກເທື່ອໜຶ່ງ. ສະບາຍດີກ່ອນຄລິບນີ້. ເຈົ້າ ສະບາຍດີ. ໂອ້ຍ. ໂດຍ.